ໃນວັນທີ 24 ທັນວາ ປີ 2025 ນີ້, ທີມງານຂອງກອງບັນຊາການ ພ້ອມດ້ວຍພະແນກການທີ່ກ່ຽວຂ້ອງທະຫານແຂວງໄຊຍະບູລີ ໄດ້ລົງກວດກາວັດຖຸຮັບຈາກກົມເສນາຮັກ ຢູ່ໂຮງໝໍທະຫານແຂວງໄຊຍະບູລີ, ລວມມີສີ່ລາຍການຄື ເຄື່ອງວາງຢາສະຫຼົບ, ເຄື່ອງຕິດຕາມຄົນເຈັບໜັກ, ເຄື່ອງເອັກໂກ້ສີ່ມິຕິ ຫ້າຫົວກວດ ແລະ ມີດປາດໄຟຟ້າ ລວມມູນຄ່າ 1 ຕື້ 800 ລ້ານກວ່າກີບ, ມອບໃຫ້ໂຮງໝໍທະຫານແຂວງໄຊຍະບູລີ ເປັນຜູ້ຮັບໃຊ້ບົວລະບັດປົກປັກຮັກສາ ແລະ ນຳໃຊ້ເຂົ້າໃນວຽກງານໂຮງໝໍ. ຕາງໜ້າກ່າວມອບໂດຍແມ່ນສະຫາຍພັນເອກ ບຸນພົບ ວິໄລສັກ ຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ, ກ່າວຮັບໂດຍແມ່ນສະຫາຍພັນໂທ ຄຳເສົາ ປັນຍາແພງ ຫົວໜ້າການເມືອງໂຮງໝໍທະຫານແຂວງໄຊຍະບູລີ, ມີພະແນກການທີ່ກ່ຽວຂ້ອງ ແລະ ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ສະຫາຍພັນໂທ ຄຳເສົາ ປັນຍາແພງ ໄດ້ຕາງໜ້າໃຫ້ພະນັກງານນັກຮົບພາຍໃນກົມກອງ ສະແດງຄວາມຂອບອົກຂອບໃຈມາຍັງຄະນະພັກຄະນະບັນຊາ ກົມເສນາຮັກ ກົມໃຫຍ່ພະລາທິການກອງທັບ ກໍຄືຄະນະພັກຄະນະບັນຊາກອງບັນຊາການທະຫານແຂວງໄຊຍະບູລີ ທີ່ໄດ້ເປັນຫ່ວງເປັນໃຍຕໍ່ກັບກຳລັງປະກອບອາວຸດທ້ອງຖິ່ນແຂວງໄຊຍະບູລີ ເວົ້າລວມ, ເວົ້າສະເພາະກໍແມ່ນໂຮງໝໍທະຫານແຂວງໄຊຍະບູລີ ຈຶ່ງໄດ້ໃຫ້ການອຸ້ມຊູຊ່ວຍເຫຼືອດ້ວຍວັດຖຸຕ່າງໆ ເຂົ້າໃນວຽກງານຂອງກົມກອງໃນຄັ້ງນີ້ ແລະ ສັນຍາວ່າຈະປົກປັກຮັກສາ ນຳເອົາເຄື່ອງດັ່ງກ່າວໄປໝູນໃຊ້ເຂົ້າໃນວຽກງານຂອງກົມກອງໃຫ້ເກີດປະໂຫຍດສູງສຸດ ແລະ ໃຫ້ນຳໃຊ້ໄດ້ຍາວນານ.